ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານເຂົ້າສູ່ລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ. ເຈົ້າ, ທ່ານຜູ້ຊົມ, ລາຍການຂອງພວກເຮົາແມ່ນການຮ່ວມມືກັນລະຫວ່າງໂທລະພາບກອງທັບ ແລະ ສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ ໃນການໃຫ້ຄວາມຮູ້ດ້ານສຸຂະສຶກສາ ແລະ ການປ້ອງກັນບັນດາພະຍາດຕ່າງໆ. ເຈົ້າ, ແມ່ນແລ້ວທ່ານຜູ້ຊົມ, ສຸຂະພາບເປັນສິ່ງທີ່ສຳຄັນຫຼາຍ. ຖ້າຮ່າງກາຍເຮົາແຂງແຮງ, ສຸຂະພາບດີ, ກໍຈະໄດ້ປະກອບສ່ວນຢ່າງຕັ້ງໜ້າໃນການພັດທະນາສັງຄົມ ແລະ ປະເທດຊາດ. ສຳລັບມື້ນີ້ ທາງລາຍການຂອງພວກເຮົາກໍໄດ້ຮັບກຽດຈາກທ່ານໝໍອຸດອນ ວົງສັນຕິ ຫົວໜ້າຂະແໜງອົບຮົມວິທະຍາສາດ ສະຖາບັນ 108 ກອງທັບ ຈະມາຮ່ວມສົນທະນາໃນຫົວຂໍ້ການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ. ສະບາຍດີ. ສະບາຍດີ. ສະບາຍດີທ່ານຜູ້ຊົມເນາະ. ເຮົາເອງມີຊື່ວ່າ ພັນຕີ ດັອກເຕີ ອຸດອນ ວົງສັນຕິ ຫົວໜ້າຂະແໜງອົບຮົມວິທະຍາສາດ ຈາກສະຖາບັນອະນາໄມກັນພະຍາດ ແລະ ສົ່ງເສີມສຸຂະພາບກອງທັບ. ເຈົ້າ, ຫົວຂໍ້ທີ່ຈະຮ່ວມສົນທະນາໃນມື້ນີ້ກ່ຽວກັບການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ. ຢາກໃຫ້ທ່ານໝໍໃຫ້ນິຍາມວ່າພະຍາດເຍື່ອຫຸ້ມສະໝອງອັກເສບມີນິຍາມຄືແນວໃດ? ເຈົ້າ. ພະຍາດເຍື່ອຫຸ້ມສະໝອງອັກເສບກໍແມ່ນພະຍາດໜຶ່ງທີ່ເກີດຈາກການຕິດເຊື້ອລະບົບປະສາດສູນກາງ ບໍລິເວນເຍື່ອຫຸ້ມອ້ອມຮອບສະໝອງ ແລະ ໄຂສັນຫຼັງ ແລ້ວເຮັດໃຫ້ບໍລິເວນດັ່ງກ່າວມີການອັກເສບ ບວມ ສົ່ງຜົນເຮັດໃຫ້ມີອາການເຊັ່ນ ໜຶ່ງມາກໍຈະມີໄຂ້ເນາະ, ສອງມາຈະມີເຈັບຫົວ, ສາມມາຄໍແຂງ ແລະ ອື່ນໆ. ອັນນີ້ກໍແມ່ນນິຍາມ ຫຼື ຄວາມໝາຍຄວາມສຳຄັນຂອງພະຍາດເຍື່ອຫຸ້ມສະໝອງນັ້ນເອງ. ແລ້ວພະຍາດເຍື່ອຫຸ້ມສະໝອງອັກເສບນີ້ແມ່ນມີສາເຫດມາຈາກຫຍັງເຈົ້າ? ພະຍາດເຍື່ອຫຸ້ມສະໝອງອັກເສບກໍແມ່ນເກີດມາຈາກການຕິດເຊື້ອເນາະ ເຊິ່ງພົບຫຼາຍກວ່າໝູ່ລະແມ່ນ ອັນໜຶ່ງລະແມ່ນເຊື້ອໄວຣັສເນາະ, ອັນທີສອງລະແມ່ນເຊື້ອແບັກທີເຣຍ, ອັນທີສາມລະແມ່ນເຊື້ອລາ, ອັນທີສີ່ລະແມ່ນເຊື້ອແມກາຟາກ ແລະ ສາເຫດອື່ນໆ. ນອກຈາກນັ້ນ ບາງຄັ້ງອາດຈະກວດພົບໄດ້ໜ້ອຍສຸດເນາະ ຫຼື ບາງຄັ້ງອາດຈະກວດບໍ່ພົບເຊື້ອເລີຍກໍມີ. ຖ້າກວດພົບເຊື້ອຢ່າງວ່ອງໄວ ຮ່ວມກັບການປິ່ນປົວຮັກສາຖືກຕ້ອງ ຫຼັກການປິ່ນປົວເນາະ ເພື່ອໃຫ້ຫຼຸດຜ່ອນອັດຕາການເສຍຊີວິດ ຫຼື ພິການ. ອັນນີ້ກໍແມ່ນສາເຫດຂອງພະຍາດເຍື່ອຫຸ້ມສະໝອງນັ້ນເອງ. ເຈົ້າ, ເສັ້ນທາງການຕິດຕໍ່ຂອງແຕ່ລະເຊື້ອແມ່ນແຕກຕ່າງກັນຄືແນວໃດເຈົ້າ? ກໍຄືເຮົາຮັບຮູ້ເນາະ ເສັ້ນທາງການຕິດຕໍ່ຂອງແຕ່ລະເຊື້ອກໍມີຄວາມແຕກຕ່າງທາງດ້ານສາເຫດອາການເນາະ ເຊັ່ນ ກໍຄືພະຍາດເຊື້ອໄວຣັສນີ້ເນາະ ເສັ້ນທາງການຕິດຕໍ່ກໍຄືຕິດຕໍ່ທາງຂີ້ກະເທີເນາະ, ສອງ ທາງເຍື່ອເມືອກທີ່ຄົນເຮົາໄປສຳຜັດ. ນອກຈາກນັ້ນເນາະ ເຊິ່ງພົບຫຼາຍກວ່າໝູ່ລະແມ່ນລະດູຝົນ, ສອງລະແມ່ນລະດູໜາວ ແລະ ຜູ້ທີ່ມີອາຍຸຕ່ຳກວ່າ 5 ປີເນາະ ຖືວ່າເດັກເນາະ ທີ່ວ່າຕ່ຳກວ່າ 5 ປີຫັ້ນ ເຊິ່ງມັກຫຼິ້ນການປົນເປື້ອນຕ່າງໆ ແລ້ວເຮັດໃຫ້ເກີດຢູ່ບໍລິເວນຢູ່ມືຢູ່ຕີນ ຝ່າມືຕ່າງໆ ຫຼື ຮີມສົບ ຫຼື ຜິວໜັງ. ອັນນັ້ນກໍແມ່ນເສັ້ນທາງການຕິດຕໍ່ຂອງເຊື້ອໄວຣັສເນາະ ເຊື້ອໄວຣັສ. ເຈົ້າ. ແລະ ອັນສອງລະແມ່ນເຊື້ອແບັກທີເຣຍເນາະ ເສັ້ນທາງການຕິດຕໍ່ຈາກລະບົບຫາຍໃຈ ເຊັ່ນ ການໄອ ການຈາມ ການໃຊ້ສິ່ງຂອງຮ່ວມກັນ ໃນການຮັບປະທານ ຫຼື ດື່ມນ້ຳທີ່ມີປົນເປື້ອນຈາກເຊື້ອພະຍາດຕ່າງໆ. ອັນນີ້ກໍແມ່ນເສັ້ນທາງການຕິດຕໍ່ຂອງເຊື້ອແບັກທີເຣຍ. ອັນທີສາມລະແມ່ນເຊື້ອລາເນາະ ເສັ້ນທາງການຕິດຕໍ່ກໍຈາກການປົນເປື້ອນຕາມດິນ ຈາກອາຈົມຂອງໄກ່ ຫຼື ນົກກາງແກທີ່ຄົນເຮົາໄປສຳຜັດ. ສ່ວນໃຫຍ່ມັກພົບໃນຜູ້ທີ່ມີພູມຕ້ານທານຕ່ຳ ແລະ ຜູ້ທີ່ມີສຸຂະພາບທີ່ວ່າອ່ອນເພຍ ເຊິ່ງເຊື້ອຈະເຂົ້າໄປໃນຮ່າງກາຍຂອງຄົນເຮົາ ຜ່ານຈາກການສູດດົມ ໃນການສູດດົມແລ້ວ ແລະ ຜ່ານທາງຜິວໜັງເຂົ້າໄປໃນກະແສເລືອດຂອງເຮົາ ໂດຍຜ່ານທາງກະແສເລືອດ. ອັນນີ້ກໍແມ່ນເສັ້ນທາງການຕິດຕໍ່ຂອງເຊື້ອລາ. ອັນທີສີ່ ແລະ ແມ່ນສຸດທ້າຍ ແລະ ແມ່ນແມກາຟາກເນາະ ເສັ້ນທາງການຕິດຕໍ່ກໍຈາກສັດສູ່ຄົນ. ສັດສູ່ຄົນນີ້ສ່ວນໃຫຍ່ ສັດສູ່ຄົນນີ້ ແລ້ວມັນສະເພາະ ແລ້ວມັນເຊື້ອອັນແມກາຟາກນີ້ ສ່ວນໃຫຍ່ມັນຊິເຮັດໃຫ້ເສຍຊີວິດ ແຕ່ຄວາມອັນຕະລາຍຫັ້ນພົບໜ້ອຍເນາະ. ເຈົ້າ. ພົບໜ້ອຍ ແລະ ນອກຈາກນັ້ນກໍຍ້ອນພຶດຕິກຳອາຫານການກິນ ແລະ ເຊື້ອແມກາຟາກນີ້ນະ ເຊິ່ງມັກພົບອັນຫຼາຍທີ່ສຸດລະແມ່ນທ້າຍລະດູຝົນ ເຊິ່ງພາຫະນະນຳເຊື້ອລະແມ່ນ ອັນໜຶ່ງລະແມ່ນຫອຍເນາະ, ອັນທີສອງລະແມ່ນປາທີ່ມີເກັດເນາະ ທີ່ຄົນເຮົາ ເຈົ້າ ມາເຮັດບໍລິໂພກ ອຸປະໂພກ ການປຸງແຕ່ງ ຫຼືວ່າ ມັກກິນດິບນີ້ ບໍ່ປຸງແຕ່ງ ສຸກໆ ດິບໆ ອັນນີ້ກໍແມ່ນເສັ້ນທາງການຕິດຕໍ່ຂອງເຊື້ອແມກາຟາກ. ນີ້ທັງສາເຫດອາການມີຄວາມແຕກຕ່າງກັນ ກໍຄືດັ່ງທີ່ກ່າວມາຫັ້ນ. ເຈົ້າ. ເຈົ້າ ລະຢາກຖາມທ່ານໝໍຕື່ມອີກວ່າເນາະ ພາຍຫຼັງທີ່ຄົນເຮົາໄດ້ຮັບເຊື້ອແລ້ວນະ ອາການເບື້ອງຕົ້ນທີ່ສະແດງອອກນະ ມັນມີລັກສະນະຄືແນວໃດທ່ານໝໍ? ຢາກໃຫ້ຊ່ວຍອະທິບາຍກ່ຽວກັບ ອັນນີ້ສະເພາະເຊື້ອພະຍາດເຍື່ອຫຸ້ມສະໝອງອັກເສບ ຫຼັງຈາກໄດ້ຮັບເຊື້ອເຂົ້າໄປໃນຮ່າງກາຍແລ້ວເນາະ ມັນຈະສະແດງອາການໃນເບື້ອງຕົ້ນ ບໍ່ວ່າເດັກຫຼືຜູ້ໃຫຍ່ ເຊັ່ນ ໜຶ່ງມາແລ້ວຈະມີໄຂ້ສູງເນາະ ໄຂ້ສູງ ເຈົ້າ. ສອງມາແລ້ວຈະມີການເຈັບຫົວຮຸນແຮງ. ເຈົ້າ. ນອກຈາກເຈັບຫົວຮຸນແຮງແລ້ວ ອັນທີສາມ ເຮັດໃຫ້ຄໍແຂງເນາະ ອັນທີສີ່ ແລ້ວຈະເຮັດໃຫ້ຮາກຫຼາຍ ອັນທີຫ້າ ແລ້ວເຮັດໃຫ້ວິນຫົວເນາະ ນອກຈາກວິນຫົວ ລັກສະນະຄືແບບຄືເມົາຄ້າງນັ້ນເນາະ. ເຈົ້າ. ອັນທີຫົກ ເຮັດໃຫ້ງ່ວງຊຶມ ລັກສະນະຄືນອນພັກບໍ່ພຽງພໍ. ອັນທີເຈັດ ແລ້ວແມ່ນມີອາການຊັກເນາະ. ເຈົ້າ. ອາການຊັກ ລັກສະນະຊັກ ຄືລັກສະນະຄືບ້າໝູເນາະ ອັນທີເຈັດນະ ອັນທີແປດ ມີການແພ້ເນາະ ແພ້ແສງ ແພ້ແສງ ຄັນໄປຖືກແສງຖືກຫຍັງ ເຮັດໃຫ້ລະບົບການແນມເບິ່ງເຫັນບໍ່ຄ່ອຍເຫັນຮຸ່ງເຫັນແຈ້ງເນາະ. ອັນທີເກົ້າເນາະ ອັນທີເກົ້ານີ້ຊິເຮັດໃຫ້ບໍ່ຢາກອາຫານ ຫຼືວ່າເບື່ອອາຫານເນາະ ອັນທີເກົ້າເນາະ. ອັນທີ 10 ຖ້າແມ່ນເດັກ ເຮັດໃຫ້ຂະໝອມຊວດເນາະ. ໂອ້ ຂະໝອມຊວດເນາະ ຖ້າແມ່ນເດັກ ນອກຈາກຂະໝອມຊວດຫັ້ນ ມັນຊິເຮັດໃຫ້ເດັກຊໍແອວ ຈາກຊໍແອວແລ້ວຊິໄຫ້ເນາະ ຈາກໄຫ້ແລ້ວເຮັດໃຫ້ບໍ່ກິນນົມ ຫຼືບໍ່ດູດນົມ. ເຈົ້າ. ອັນນີ້ແມ່ນຫຼັງຈາກໄດ້ຮັບເຊື້ອ ແລະ ອາການສະແດງໃນເບື້ອງຕົ້ນ ບໍ່ວ່າເດັກ ຫຼືຜູ້ໃຫຍ່ ດັ່ງທີ່ໄດ້ອະທິບາຍມາກ່ອນໜ້ານັ້ນແຫຼະ. ເຈົ້າ. ເຈົ້າ ທ່ານໝໍ ແລ້ວເຊື້ອນີ້ແມ່ນມັກພົບໃນເດັກ ຫຼືວ່າຜູ້ໃຫຍ່ຫຼາຍກວ່າກັນເຈົ້າ? ສະເພາະເຊື້ອເຍື່ອຫຸ້ມສະໝອງອັກເສບນີ້ ອັນສ່ວນຫຼາຍຄືເຮົາສັງເກດເຫັນໃນບ້ານເຮົານີ້ເນາະ. ເຈົ້າ. ຄື ສປປ ລາວເຮົານີ້ນະ ສ່ວນຫຼາຍພົບໃນເດັກນີ້ຕ່ຳກ່ອນອາຍຸ 5 ປີ. ເຈົ້າ. ຫຼາຍກ່ອນຜູ້ໃຫຍ່ເນາະ ກໍເຫດຜົນກໍຍ້ອນວ່າເດັກມັກຫຼິ້ນການປົນເປື້ອນ ຂາດການສຸຂະອະນາໄມເນາະ. ອັນສອງມາກໍຍ້ອນວ່າເດັກພູມຕ້ານທານມັນຕ່ຳເນາະ ມັນ ເຊື້ອທີ່ວ່າສວຍໂອກາດໃນການຕິດເຊື້ອໃນເດັກນີ້ ຖືວ່າເປີເຊັນສູງກ່ອນຜູ້ໃຫຍ່. ເຈົ້າ. ອັນນີ້ກໍສາມາດບົ່ງບອກເຖິງວ່າ ລະຫວ່າງວ່າເດັກກັບຜູ້ໃຫຍ່ ຖືວ່າພົບຫຼາຍກ່ອນໝູ່ເນາະ ຖືວ່າສາມາດສະຫຼຸບໄດ້ວ່າເດັກນີ້ພົບຫຼາຍກວ່າຜູ້ໃຫຍ່ເນາະ. ເຈົ້າເນາະ ລະຢາກຖາມທ່ານໝໍຕື່ມອີກວ່າເນາະ ວ່າຄົນເຈັບເນາະ ທີ່ເປັນພະຍາດເຍື່ອຫຸ້ມສະໝອງອັກເສບ ແມ່ນມີຜົນຮ້າຍແຮງແນວໃດເນາະ ຕໍ່ສຸຂະພາບຂອງຄົນເຈັບເອງເຈົ້າ? ອັນນີ້ເນາະ ກໍເວົ້າເລື່ອງຄວາມຮ້າຍແຮງຂອງພະຍາດເຍື່ອຫຸ້ມສະໝອງອັກເສບຫັ້ນເນາະ. ເຈົ້າ. ກໍຈະມີພາວະແຊກຊ້ອນເນາະ ອັນພາວະແຊກຊ້ອນໄລຍະຍາວຕະຫຼອດຊີວິດ ກໍເຊັ່ນ ເຮັດໃຫ້ຕາບອດເນາະ ຕາເລ່ ນອກຕາບອດຕາເລ່ແລ້ວ ຈະມີບັນຫາເລື່ອງການຮັບຮູ້ຮັບໄດ້ຍິນເນາະ. ເຈົ້າ. ຫູໜວກບໍຊີ້ນະ. ໂອ້. ນອກຈາກນັ້ນກໍຈະມີບັນຫາເລື່ອງການປາກການເວົ້າ ປາກບໍ່ແຈ້ງ ເວົ້າບໍ່ໄດ້ເນາະ. ຖ້າວ່າມີບັນຫາທາງສະໝອງເນາະ. ເຈົ້າ. ຈະເຮັດໃຫ້ມີຄວາມຄິດຄວາມຈຳຫຼົງໆລືມໆ ສະຕິປັນຍາອ່ອນ ການພັດທະນາການມັນຊ້າ. ຖ້າວ່າຮ້າຍແຮງກວ່ານັ້ນ ຈະມີຜົນກະທົບຕໍ່ການຢຸດຫາຍໃຈ ຫຼືເຮັດໃຫ້ເສຍຊີວິດໄດ້. ອັນນີ້ກໍແມ່ນຄວາມຮ້າຍແຮງຂອງພະຍາດເຍື່ອຫຸ້ມສະໝອງນັ້ນເອງ. ເຈົ້າ. ເນາະ. ເຈົ້າ ແລ້ວທ່ານໝໍມີວິທີແນະນຳການເບິ່ງແຍງສຸຂະພາບຕົນເອງຄືແນວໃດ ກ່ຽວກັບການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບເຈົ້າ? ອັນນີ້ຕາມເຮົາເປັນທ່ານໝໍເນາະ ເຮົາກໍມີວິທີແນະນຳໃນການເບິ່ງແຍງຮັກສາສຸຂະພາບຂອງເຮົານັ້ນເອງ. ກ່ອນອື່ນໝົດ ເຮົາຫຼັກການເນາະ ຫຼັກການຮັກສາສຸຂະອະນາໄມບົນພື້ນຖານສາມສະອາດເນາະ ກໍຄືກິນສະອາດ. ເຈົ້າ. ດື່ມສະອາດ ຢູ່ສະອາດເນາະ. ສຳຄັນທີ່ສຸດໃນການກິນອາຫານສະອາດ ກິນແບບໃດ ເຮົາກໍຄວນເລືອກກິນອາຫານທີ່ມີປະໂຫຍດ ກິນໃຫ້ມັນຄົບຫ້າໝູ່ ພັກຜ່ອນໃຫ້ພຽງພໍ. ນອກຈາກພັກຜ່ອນພຽງພໍແລ້ວ ເຮົາກໍຄວນໝັ່ນອອກກຳລັງກາຍຢ່າງສະໝ່ຳສະເໝີ. ຫຼີກລ່ຽງນະ ກິນອາຫານໃນຊ້ອນ ແລະ ຈານດຽວກັນ ຕ້ອງມີບ່ວງຊ້ອນກາງອັນຫຼັກໆ. ເຈົ້າ. ອັນນີ້ ນອກຈາກນັ້ນເນາະ ເຮົາກໍຮູ້ວິທີການນຳໃຊ້ແພອັດປາກອັດດັງ ໝັ່ນລ້າງມືກ່ອນ ຫຼື ເຮັດກິດຈະກຳຕ່າງໆ ບໍ່ວ່າຊິຮັບປະທານອາຫານກ່ອນ ຫຼື ຫຼັງ. ເຈົ້າ. ຫຼັງຈາກອອກຫ້ອງນ້ຳ ຫຼື ເຮັດກິດຈະກຳອັນອື່ນ. ເຈົ້າ. ນອກຈາກນັ້ນເຮົາກໍຕ້ອງໄດ້ສັງເກດເບິ່ງລູກຫຼານຂອງທ່ານເນາະ ຖ້າມີອາການຜິດປົກກະຕິເນາະ ດັ່ງທີ່ກ່າວມາຂ້າງເທິງຫັ້ນ ກໍຄວນໄປພົບແພດໝໍ ພົບແພດໝໍປຶກສາເນາະ ເພື່ອທຳການກວດຫາເຊື້ອຢ່າງວ່ອງໄວ ຮ່ວມກັນປິ່ນປົວຮັກສາໃຫ້ທັນທ່ວງທັນເວລາ ເພື່ອຫຼຸດຜ່ອນອັດຕາການເສຍຊີວິດ. ຂໍ້ຫ້າມແລ້ວແມ່ນຫ້າມຊື້ຢາມາກິນເອງເນາະ ເພາະວ່າຢາມີຜົນຂ້າງຄຽງ ເປັນອັນຕະລາຍຕໍ່ຊີວິດ ຖ້າໃຊ້ເກີນຂະໜາດ ເຮັດໃຫ້ແພ້ສຸຂະພາບເສຍຊີວິດ. ເຮົາຕ້ອງຄວນຄຳນຶງບັນຫາສຸຂະພາບ. ເຈົ້າ. ຖ້າມີອາການສົງໄສດັ່ງທີ່ກ່າວມາຫັ້ນ ກໍຄວນໄປພົບແພດໝໍ ກວດຢັ້ງຢືນ ກວດຫາເຊື້ອພະຍາດຢ່າງວ່ອງໄວ ເພື່ອໄດ້ຮັບການປິ່ນປົວໃຫ້ຖືກຕ້ອງຕາມຫຼັກການໃນການປິ່ນປົວເນາະ. ອັນນັ້ນກໍແມ່ນອັນໃນການເບິ່ງແຍງດູແລຮັກສາສຸຂະພາບຂອງເຮົານັ້ນເອງເນາະ ຂອງຄົນເຈັບນັ້ນເອງ. ກໍຄືເຮົາໃນນາມທ່ານໝໍ ກໍມີວິທີແນະນຳການເບິ່ງແຍງສຸຂະພາບ ດັ່ງທີ່ກ່າວມາຫັ້ນ. ເຈົ້າ ທ່ານຜູ້ຊົມ, ພະຍາດໜຽວຫຸ້ມສະໝອງອັກເສບ ເຖິງຈະເປັນພະຍາດທີ່ຮ້າຍແຮງ, ແຕ່ພວກເຮົາກໍສາມາດປ້ອງກັນໄດ້. ເຈົ້າ ແມ່ນແລ້ວ. ສະນັ້ນທຸກຄົນຕ້ອງຫຼີກລ່ຽງການແຜ່ລະບາດການຕິດເຊື້ອໂດຍການໄອ, ຈາມ ແລະ ໃຊ້ສິ່ງຂອງຮ່ວມກັນ, ຫຼີກເວັ້ນການສຳຜັດກັບຜູ້ປ່ວຍ ແລະ ຖ້າມີຄວາມຈຳເປັນ ຕ້ອງໃສ່ຜ້າອັດປາກດັງທຸກຄັ້ງ, ໝັ່ນລ້າງມືໃຫ້ສະອາດ, ໂດຍສະເພາະອາຫານການກິນ ຫຼື ຫຼັງຈາກເຂົ້າຫ້ອງນ້ຳ ເພື່ອປ້ອງກັນການສະສົມຂອງເຊື້ອພະຍາດ ແລະ ເຊື້ອແບັກທີເຣຍ. ເຈົ້າ ແມ່ນແລ້ວ. ສະນັ້ນທຸກຄົນຕ້ອງເບິ່ງແຍງສຸຂະພາບຮ່າງກາຍຂອງຕົນເອງ ໂດຍການກິນອາຫານທີ່ມີປະໂຫຍດໃຫ້ຄົບຫ້າໝູ່, ອອກກຳລັງກາຍໃຫ້ສະໝ່ຳສະເໝີ ແລະ ພັກຜ່ອນໃຫ້ພຽງພໍ. ຕອນນີ້ເນາະ ຢາກຖາມທ່ານໝໍຕື່ມອີກວ່າເນາະ ເພື່ອເປັນການຕອບຕ້ານ, ຄວບຄຸມ ແລະ ປ້ອງກັນການແຜ່ລະບາດຂອງພະຍາດເຍື່ອຫຸ້ມສະໝອງອັກເສບ ຂອງສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບ ມີແບບແຜນການຄືແນວໃດເຈົ້າ? ໂດຍອີງໃສ່ເນາະ ທິດແຜນການເນາະ ປະຈຳປີເນາະ ທາງສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບເນາະ ກໍໄດ້ຈັດຕັ້ງປະຕິບັດພະນັກງານເນາະ ວິຊາການລົງສຸຂະສຶກສາ ໃຫ້ຂໍ້ມູນຂ່າວສານເນາະ ແລະ ຄວາມຮູ້ທາງດ້ານສຸຂະພາບ ແລະ ຊຸກຍູ້ສົ່ງເສີມພໍ່ແມ່ປະຊາຊົນບັນດາເຜົ່າ ເປັນເຈົ້າການໃນການດູແລຮັກສາສຸຂະພາບ ກໍຄືພະນັກງານນັກຮົບໃນກົມກອງເປົ້າໝາຍ ເວົ້າລວມເວົ້າສະເພາະພະຍາດທີ່ສາມາດປ້ອງກັນໂດຍວັກຊີນເນາະ ໃຫ້ນາຍ ແລະ ພົນທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າ ໃຫ້ຮັບຮູ້ເຂົ້າໃຈໃນການຮັກສາດູແລສຸຂະພາບຕົວເອງໃຫ້ມີສຸຂະພາບທີ່ແຂງແຮງ ໃນວຽກງານການເຝົ້າລະວັງໃນການຕອບໂຕ້ຂອງພະຍາດເນາະ ເຍື່ອຫຸ້ມສະໝອງອັນນີ້. ອັນນີ້ກໍແມ່ນແຜນປະຈຳປີຂອງທາງສະຖາບັນອະນາໄມການພະຍາດຂອງພວກເຮົາ ກໍໄດ້ຈັດຕັ້ງປະຕິບັດຄືດັ່ງອະທິບາຍມາຫັ້ນເນາະ. ເຈົ້າ, ແລ້ວຜ່ານການຈັດຕັ້ງປະຕິບັດຕົວຈິງໃນການຄວບຄຸມ ແລະ ປ້ອງກັນເຊື້ອພະຍາດດັ່ງກ່າວ ເຫັນວ່າມີຜົນໄດ້ຮັບຄືແນວໃດເຈົ້າ? ກໍຄືເຮົາຮັບຮູ້ເນາະ ທາງກະຊວງປ້ອງກັນປະເທດ ກໍຄືທາງກົມເສນາຮັກເນາະ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ກໍຄືກະຊວງສາທາລະນະສຸກເນາະ ກໍໄດ້ສົມທົບໃນການຄວບຄຸມ ເຈົ້າ. ແລະ ປ້ອງກັນການແຜ່ລະບາດຂອງພະຍາດເຍື່ອຫຸ້ມສະໝອງ ໂດຍສະເພາະທາງສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບກອງທັບ ກໍໄດ້ຈັດຕັ້ງປະຕິບັດພະນັກງານວິຊາການພວກເຮົາ ໃນການລົງໃຫ້ຂໍ້ມູນຂ່າວສານຕ່າງໆ ກ່ຽວກັບບັນຫາວັກຊີນຕ່າງໆເນາະ ເປັນໂສມເວລາໜຶ່ງໃນໝາກຜົນ ແລະ ສອງມາ ໃນກົມກອງຂອງເຮົາກໍມີບໍລິການທີ່ວ່າເຄື່ອນທີ່ທີ່ກົມກອງເປົ້າໝາຍ ເວົ້າລວມເວົ້າສະເພາະໃນການປ້ອງກັນພະຍາດທີ່ລະບາດໃນໄລຍະຜ່ານມາ ແລະ ຍັງມີການສັກຢາຄົງທີ່ຢູ່ທີ່ສະຖາບັນອະນາໄມການພະຍາດ ແລະ ສົ່ງເສີມສຸຂະພາບຂອງພວກເຮົາ ກໍເຫັນວ່າໄລຍະຜ່ານມາກໍໄດ້ຕາມຄາດໝາຍ ທີ່ບັນລຸຕາມທີ່ວ່າພາກລັດຂັ້ນເທິງກໍໄດ້ຈັດຕັ້ງປະຕິບັດວຽກງານໃນການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ ຫຼື ພະຍາດອື່ນໆ ໄລຍະຜ່ານມາກໍຄືສະເພາະຕໍ່ໜ້າເນາະ ອັນນີ້ກໍແມ່ນແຜນຈັດຕັ້ງປະຕິບັດໃນການຄວບຄຸມປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ ຜົນໄດ້ຮັບກໍຄືດັ່ງໄດ້ອະທິບາຍມາແລ້ວນັ້ນຫັ້ນ. ເຈົ້າ ແລະ ໃນຕອນທ້າຍນີ້ຢາກໃຫ້ທ່ານໝໍນະ ສະຫຼຸບຕີລາຄາໃນການຈັດຕັ້ງປະຕິບັດມາດຕະການດັ່ງກ່າວນັ້ນ ຖືວ່າມີຂໍ້ສະດວກ ແລະ ຂໍ້ຫຍຸ້ງຍາກຄືແນວໃດເຈົ້າ? ການສະຫຼຸບຕີລາຄາຜ່ານການຈັດຕັ້ງມາດຕະການຜ່ານມາ ເຈົ້າ. ກໍເຫັນກໍມີຂໍ້ສະດວກ ກໍຄືໃນທິດທາງແຜນການ ທາງຄະນະພັກຄະນະບັນຊາ ກໍຄືກົມເສນາຮັກກໍໄດ້ເອົາໃຈໃສ່ຕິດຕາມຊຸກຍູ້ຕອບໂຕ້ເຝົ້າລະວັງພະຍາດ ທີ່ວ່າ 19 ພະຍາດອາການ ຕາມແຕ່ໄລຍະ ຕາມແຕ່ລະດູການ ສົມທົບພາກສ່ວນທີ່ກ່ຽວຂ້ອງ ກໍຄືທາງກະຊວງສາທາລະນະສຸກ ໃນການຮ່ວມມືຮ່ວມງານໃນວຽກງານທີ່ວ່າປ້ອງກັນພະຍາດ ເຈົ້າ ຂອງເຊື້ອພະຍາດຕ່າງໆ ບໍ່ວ່າແຕ່ເຊື້ອພະຍາດເຍື່ອຫຸ້ມສະໝອງອັກເສບ ຍັງມີເຊື້ອພະຍາດອື່ນໆ ຕາມໄລຍະ ຕາມລະດູການຕ່າງໆ. ອັນນີ້ກໍແມ່ນການເຝົ້າລະວັງຕ່າງໆ ກໍເຫັນວ່າມາກຜົນໄລຍະຜ່ານມາ ຖືວ່າພາກລັດຂັ້ນເທິງກໍຊັບພອດທຸກສິ່ງທຸກຢ່າງ ນັບແຕ່ອຸປະກອນການແພດ ຫຼືວ່າລົດລ້າງພາຫະນະ ຫຼືແຜນງານແຜນເງິນຕ່າງໆ. ອັນນີ້ກໍຂອບອົກໃຈທາງຂັ້ນເທິງ ໃນຍາມໃດກໍເປັນຫ່ວງເປັນໃຍທາງບັນຫາສຸຂະພາບຂອງນາຍ ແລະ ພົນທະຫານ. ເຈົ້າ ທ່ານຜູ້ຊົມທີ່ຮັກແພງ, ສຳລັບການສົນທະນາມາຮອດນີ້ກໍໃກ້ຈະໝົດເວລາລົງແລ້ວ. ກ່ອນອື່ນ, ທີມງານລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບ ຂໍສະແດງຄວາມຂອບອົກຂອບໃຈນຳທ່ານໝໍ ອຸດອນ ວົງສັນຕິ ຫົວໜ້າຂະແໜງອົບຮົມວິທະຍາສາດສະຖາບັນ 108 ກອງທັບ ທີ່ເສຍສະຫຼະເວລາອັນມີຄຸນຄ່າມາຮ່ວມໃນການສົນທະນາໃຫ້ຄວາມຮູ້ກ່ຽວກັບການປ້ອງກັນພະຍາດເຍື່ອຫຸ້ມສະໝອງອັກເສບ. ເຈົ້າ ລະສຳລັບມື້ນີ້ເນາະ ທາງລາຍການສົ່ງເສີມ ແລະ ຮັກສາສຸຂະພາບກອງທັບເນາະ ຂໍອວຍພອນໄຊໃຫ້ທ່ານ ອຸດອນ ວົງສັນຕິເນາະ ຈົ່ງມີແຕ່ສຸຂະພາບແຂງແຮງ, ເຮັດສຳເລັດໜ້າທີ່ການເມືອງຂອງຕົນເນາະ ທີ່ການຈັດຕັ້ງຂັ້ນເທິງມອບໝາຍໃຫ້ເນາະ. ຂໍຂອບໃຈ.